ໄປຕໍ່ທີ່ບັນຍາກາດໂດຍລວມຂອງການປອດບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຈຸດໜ່ວຍເລືອກຕັ້ງວັດທາດຫຼວງໃຕ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ເຊິ່ງເຫັນໄດ້ວ່າມີຜູ້ມີສິດປ່ອນບັດໃນເຂດດັ່ງກ່າວ ອອກມາໃຊ້ສິດຂອງຕົນເອງຢ່າງເຕັມສ່ວນ. ພິເສດໜ່ວຍນີ້ໄດ້ມີທ່ານ ຈຸມມາລີ ໄຊຍະສອນ ອະດີດເລຂາທິການໃຫຍ່ ອະດີດປະທານປະເທດ ກໍໄດ້ອອກມາປ່ອນບັດເອົາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງເຊັ່ນກັນ. ນີ້ເປັນການສະແດງໃຫ້ເຫັນເຖິງຄວາມສຳຄັນ ແລະ ຄວາມເປັນແບບຢ່າງນຳໜ້າໃນຖານະທີ່ເປັນພົນລະເມືອງລາວຜູ້ໜຶ່ງ. ເຊິ່ງບັນຍາກາດຈະເປັນຈັ່ງໃດນັ້ນ ຕິດຕາມໄດ້ຈາກລາຍງານ. ທ່ານຜູ້ຊົມທີ່ເຄົາລົບ, ເວົ້າແທ້ການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ນີ້ ແມ່ນເຫດການປະຫວັດສາດໜຶ່ງທີ່ມີຄວາມໝາຍຄວາມສຳຄັນທີ່ສຸດຂອງພົນລະເມືອງລາວທັງຊາດ. ບໍ່ວ່າຈະເປັນພົນລະເມືອງລາວທີ່ປະຕິບັດໜ້າທີ່ວຽກງານຢູ່ຕ່າງປະເທດ, ເປັນຂີດໝາຍແຫ່ງການເສີມຂະຫຍາຍປະຕິບັດສິດຂອງປະຊາຊົນບັນດາເຜົ່າ ແລະ ແມ່ນຂະບວນການທາງດ້ານການເມືອງຂອງຕົນເອງ ໃນການເລືອກເອົາບຸກຄົນທີ່ມີມາດຕະຖານຄົບຖ້ວນເຂົ້າໄປໃນສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ເພື່ອເປັນຕົວແທນໃນການປະຕິບັດສິດອຳນາດຂອງປະຊາຊົນບັນດາເຜົ່າໃນສະພາແຫ່ງຊາດ ແລະ ເປັນການປັບປຸງບູລະນະສະພາແຫ່ງຊາດ ແລະ ສະພາປະຊາຊົນ ໃຫ້ມີອຳນາດລັດ ແລະ ລະບົບການເມືອງຂອງລາວໃຫ້ມີຄວາມເຂັ້ມແຂງ ແລະ ສົມບູນຂຶ້ນ. ນັ້ນແມ່ນໜ້າທີ່ ແລະ ຄວາມຮັບຜິດຊອບໂດຍກົງຂອງທົ່ວພັກ, ທົ່ວລັດ ແລະ ທົ່ວກອງທັບ, ລວມເຖິງທົ່ວປວງຊົນລາວທັງຊາດ. ສຳລັບເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນນີ້ ມີຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດທັງໝົດ 25 ທ່ານ, ໃນນັ້ນຈະໄດ້ເລືອກເອົາ 19 ທ່ານ. ສ່ວນຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນຂັ້ນນະຄອນຫຼວງໃນແຕ່ລະເຂດ ແຕ່ລະເມືອງເຈັດທ່ານ, ໃນນັ້ນໄດ້ເລືອກເອົາຫ້າທ່ານ. ຕໍ່ກັບບັນຍາກາດຢູ່ຈຸດປ່ອນບັດໜ່ວຍເລືອກຕັ້ງຂອງວັດທາດຫຼວງໃຕ້, ທີມຂ່າວໂທລະພາບແຫ່ງຊາດລາວ ໄດ້ສຳພາດທ່ານສິນລະປິນ ວົງຫາຈັກ ເລຂາພັກບ້ານ ໃນບ້ານບ້ານທາດຫຼວງໃຕ້, ເຊິ່ງທ່ານໄດ້ເວົ້າເຖິງບັນຍາກາດໂດຍລວມ, ເຫັນວ່າປະຊາຊົນແມ່ນມີຄວາມຕື່ນຕົວ, ມີຄວາມເຂົ້າໃຈ ແລະ ກໍອອກມາໃຊ້ສິດປ່ອນບັດເລືອກຕັ້ງເປັນຂະບວນການຟົດຟື້ນຕັ້ງແຕ່ເຊົ້າໆ. ບາງທ່ານກໍແມ່ນມາສຶກສາ, ມາອ່ານເບິ່ງປະຫວັດ, ມາເບິ່ງຜົນງານການເຄື່ອນໄຫວຂອງຜູ້ຮັບສະໝັກເລືອກຕັ້ງແຕ່ລະທ່ານ, ທ່ານໃດທີ່ຈະສົມເປັນສະມາຊິກສະພາແຫ່ງຊາດໃນຊຸດນີ້. ບັນຍາກາດໂດຍລວມເຫັນໄດ້ວ່າຢູ່ຈຸດດັ່ງກ່າວນີ້ມີຄວາມເປັນລະບຽບຮຽບຮ້ອຍ, ປະຊາຊົນເພິ່ນກໍມາຢືນຕໍ່ແຖວລຽນຕາມຈຸດ, ຕາມແຕ່ລະອະນຸກຳມະການທີ່ກ່ຽວຂ້ອງເພິ່ນໄດ້ລະບຸໄວ້. ການໃຊ້ສິດໃຊ້ສຽງມື້ນີ້ຢູ່ວັດທາດຫຼວງໃຕ້ນີ້ ກໍບ້ານທາດຫຼວງໃຕ້ ແລະ ແມ່ນໜ່ວຍປ່ອນບັດລະຢູ່ວັດທາດຫຼວງໃຕ້ ສອງໜ່ວຍເລືອກຕັ້ງເນາະ, ໜ່ວຍ 15 ກັບໜ່ວຍ 16. ຫຼັງຈາກນັ້ນເວລາ 7 ໂມງ 00 ເຮົາກໍໄດ້ເປີດພິທີຮ້ອງເພງຊາດເນາະ, ບັນດາປະຊາຊົນ ພໍ່ແມ່ປະຊາຊົນກໍຫຼັ່ງໄຫຼເຂົ້າມາປ່ອນບັດເນາະ ເປັນປົກກະຕິ. ຜູ້ທີ່ວ່າມີສິດປ່ອນບັດເລືອກຕັ້ງເນາະ ນັບແຕ່ອາຍຸ 18 ປີຂຶ້ນເມືອ ເພິ່ນກໍພ້ອມພຽງກັນມາ ທະຍອຍມາ ທະຍອຍມາ ກໍຖືວ່າການປ່ອນບັດມື້ນີ້ກໍຊິສຳເລັດ 100 ຫັ້ນແຫຼະເນາະ ກັບຄວາມໝາຍຄືວ່າ 400 ເນາະ. ກ່ອນຈະມີພິທີຢ່າງເປັນທາງການນັ້ນ, ຂ້າພະເຈົ້າກໍໄດ້ມີໂອກາດໄປສອບຖາມ ແລະ ກໍໂອ້ລົມບັນດາຜູ້ອອກມາປ່ອນບັດເລືອກຕັ້ງ, ໂດຍສະເພາະກໍແມ່ນປະຊາຊົນຢູ່ທາງບ້ານທາດຫຼວງໃຕ້. ເຂົາເຈົ້າກໍໄດ້ໃຫ້ຄຳຕອບ ແລະ ໃຫ້ຄຳຄິດຄຳເຫັນເປັນສຽງດຽວກັນວ່າ ຢາກໃຫ້ຜູ້ທີ່ໄດ້ຮັບການເລືອກຕັ້ງເປັນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນໃນຊຸດນີ້ ຊ່ວຍໃນດ້ານການສຶກສາ, ທາງດ້ານສາທາລະນະສຸກ, ລວມເຖິງການຊ່ວຍເຫຼືອແມ່ຍິງ ແລະ ເດັກນ້ອຍ ໃນວຽກງານການສຶກສາໃຫ້ຫຼາຍຂຶ້ນ, ພັດທະນາເສັ້ນທາງຕ່າງໆໃຫ້ສະດວກສະບາຍ ເພື່ອຄວາມໄປມາຫາສູ່ກັນ. ຫຼາຍທ່ານກໍໄດ້ເນັ້ນ ແລະ ກໍຢ້ຳອີກຕື່ມວ່າ ຢາກໃຫ້ພັດທະນາກ່ຽວກັບການແກ້ໄຂບັນຫາທາງດ້ານເສດຖະກິດ ປາກທ້ອງຂອງປະຊາຊົນນີ້ແທ້ໆ. ກໍຢາກໄດ້ຜູ້ແທນທີ່ວ່າເພິ່ນນຳພາບ້ານເຮົາແບບໃຫ້ຈະເລີນຫັ້ນແຫຼະເນາະ, ແບບອັນໃຫ້ຈະເລີນກ້າວໜ້າ ແບບສ້າງສາບ້ານເມືອງຫັ້ນນະ, ໃຫ້ມີຄວາມຮຸ່ງເຮືອງກວ່ານີ້ອີກຫັ້ນນະ. ຢາກໃຫ້ແກ້ໄຂບັນຫາຖະໜົນຫົນທາງຫັ້ນນະ, ຢາກໃຫ້ບ່ອນໃດທີ່ວ່າມັນອັນດິນແດງ ບໍ່ເປັນຫຼຸບເປັນໂນນ ກໍຢາກໃຫ້ເພິ່ນໄປສ້າງໄປສານະ, ຢາກໃຫ້ມັນເດີນທ່ຽວສະດວກ ວ່າຊັ້ນຊະເນາະ. ເພິ່ນແກ້ໄຂທີ່ວ່າອັນຖະໜົນຫົນທາງຫັ້ນລະ ທີ່ວ່າອັນບາງເທື່ອມັນມີຂີ້ເຫຍື້ອມີຫຍັງຫຼາຍຫັ້ນນະ, ເຮົາກໍຢາກໃຫ້ເບິ່ງພວກທີ່ວ່າອັນນັ້ນໃຫ້ມັນສະອາດສະອ້າງຕື່ມອີກຫັ້ນນະ. ເລື່ອງເສດຖະກິດຫັ້ນລະ ໃຫ້ເພິ່ນພັດທະນາໃຫ້ຈະເລີນທ່ອນປະເທດອື່ນຫັ້ນລະ ເພາະວ່າມັນຍັງຢາກໜ້ອຍໜຶ່ງ ມັນຍັງຢາກລ້າຫຼັງໜ້ອຍໜຶ່ງ. ສະເພາະໜ່ວຍເລືອກຕັ້ງຢູ່ຈຸດບ້ານທາດຫຼວງໃຕ້ຂອງເມືອງໄຊເສດຖານີ້ ເປັນໜ່ວຍເລືອກຕັ້ງທີ 15 ແລະ 16 ມີຜູ້ມາໃຊ້ສິດທັງໝົດແມ່ນ 1,600 ຄົນ, ຍິງ 853 ຄົນ. ໜ່ວຍ 15 ນີ້ແມ່ນໜ່ວຍທີ 1 ຮອດໜ່ວຍທີ 21, ສ່ວນຈຸດຢູ່ໜ່ວຍທີ 16 ແມ່ນໜ່ວຍທີ 22 ຮອດໜ່ວຍ 42 ເພາະວ່າບ້ານດັ່ງກ່າວນີ້ປະກອບມີ 42 ໜ່ວຍຄຸ້ມຄອງ. ພິເສດໄປກວ່ານັ້ນ, ໜ່ວຍນີ້ໃຫ້ກຽດອອກມາໃຊ້ສິດໃນຖານະທີ່ວ່າເປັນພົນລະເມືອງລາວຜູ້ໜຶ່ງຂອງທາງທ່ານ ຈູມມະລີ ໄຊຍະສອນ ອະດີດເລຂາທິການໃຫຍ່ພັກປະຊາຊົນປະຕິວັດລາວ, ອະດີດປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ເປັນການສະແດງໃຫ້ເຫັນເຖິງຄວາມສຳຄັນ ແລະ ຄວາມເປັນແບບຢ່າງນຳໜ້າໃນຖານະທີ່ເປັນພົນລະເມືອງລາວ, ໂດຍມີພັກປະຊາຊົນປະຕິວັດລາວນຳພາໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ທ່ານຜູ້ຊົມທີ່ເຄົາລົບ, ນັ້ນກໍເປັນບັນຍາກາດໂດຍລວມຂອງຈຸດປ່ອນບັດເລືອກຕັ້ງຢູ່ທີ່ວັດທາດຫຼວງໃຕ້. ພວກເຮົາກໍສັງເກດໄດ້ວ່າຈຸດດັ່ງກ່າວນີ້ ບັນດາຜູ້ອອກມາໃຊ້ສິດເປັນຈຳນວນຫຼວງຫຼາຍ, ໂດຍສະເພາະແມ່ນຈຸດດັ່ງກ່າວຂອງວັດທາດຫຼວງໃຕ້ນີ້ ໄດ້ມີການເປີດຮີບນັບຕັ້ງແຕ່ເວລາ 7 ໂມງເປັນຕົ້ນມາ. ຄາດວ່າຈຸດດັ່ງກ່າວນີ້ຈະໃຫ້ສຳເລັດກ່ອນ 4 ໂມງແລງຂອງມື້ນີ້. ນັ້ນເປັນບັນຍາກາດໂດຍລວມທີ່ທາງທີມຂ່າວໂທລະພາບແຫ່ງຊາດຕິດຕາມຢູ່ຈຸດດັ່ງກ່າວ. ສີສຸວັນຖ່າຍພາບ, ອະນຸລັກ ສິລິພົງ ລາຍງານ.